ພື່ອຊິເດີນທາງເຂົ້າໄປໝູ່ບ້ານລຶກລັບນີ້ ເຕັມນ້ຳມັນລົດນີ້ຄືເຕັມ. ອັນນີ້ນ້ຳມັນຢູ່ນອກເດີ ລິດໜຶ່ງ 45,000 ກີບ. ຄັກເນາະ ລົດເນາະ. ອັນນີ້ມາໄຟເລີຍ ມັດຊະນີ້ເລີຍ. ໄປ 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 ນົບເອົາ ນົບເອົາ. ກາກິເປັນບໍ່? ຂອບໃຈເດີ ວ່າຊັ້ນ. ໄປ ຂອບໃຈເດີ. ກະທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມ. ກະຍິນດີຕ້ອນຮັບທຸກຄົນສູ່ການເດີນທາງອີກມື້ໜຶ່ງ. ຕອນນີ້ຂ້ອຍກັບທີມງານ ມີບ່າວໂນດພາເລາະ ແລ້ວກະບ່າວຕຸກວິຖີລາວ ກຳລັງເດີນທາງເຂົ້າສູ່ໝູ່ບ້ານລຶກລັບອີກແຫ່ງໜຶ່ງ ທີ່ນອນຢູ່ໃນຂົງເຂດດິນແດນເມືອງບົວລະພາ ແຂວງຄຳມ່ວນ ພີ່ນ້ອງ. ໂອ້ ຂີ່ລົດໄຖເນາະ. ອໍ ຢູ່ແຕ່ສະໄດບໍ່? ມາແຕ່ໄຮ່ເນາະ. ເອົາ ຈັ່ງຊີ້ແຫຼະ ວິຖີຊີວິດຄົນແຖວນີ້ ຕາມບ້ານນອກເພາະນາເຮົາ. ເດີນທາງ ບັນຍາກາດຄຶ້ມຟ້າຄຶ້ມຝົນມື້ນີ້ພີ່ນ້ອງ. ສາຍທາງທີ່ຈະເຮົາໄປນີ້ກໍຄືສາຍທາງມຸ່ງໜ້າເຂົ້າສູ່ບ້ານກະເຕາະນະ. ບ້ານກະເຕາະກໍເປັນບ້ານໜຶ່ງຂອງຊົນເຜົ່າຜູ້ໄທນະ. ວິດແຕ່ບ້ານກະເຕາະໄປແລ້ວກໍຈະເປັນຊົນເຜົ່າບຣູໄດ໋ບາດນີ້. ພຸ້ນແຫຼະ ເປົ້າໝາຍປາຍທາງຄືເຮົາຊິເດີນທາງໄປບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນ ເຊິ່ງເປັນໝູ່ບ້ານລຶກລັບ ທີ່ມີສັນຍານໂທລະສັບ ແລ້ວກໍມີໄຟຟ້າໃຊ້. ເສັ້ນທາງສາຍນີ້ມັນຈະໂຫດສ່ຳເລີ ເຮົາໄປຕິດຕາມເບິ່ງນຳກັນ ເພາະວ່າຊ່ວງນີ້ເປັນຊ່ວງໜ້າຝົນໄດ໋. ຮັບຮອງວ່າໃນການເດີນທາງມັນຕ້ອງປະຈົນໄພແນ່ນອນພີ່ນ້ອງເອີຍນະ. ມື້ນີ້ກະຝົນຕົກຫາກະເຊົ້ານີ້ ທາງມື່ນໆໄດ໋ນີ້. ນີ້ ວິວສອງຂ້າງທາງທຸກຄົນ ໃນການເດີນທາງ ພູຜາປ່າດົງແຖວນີ້ ທຳມະຊາດສະຫຼັບຊັບຊ້ອນ ເຕັມໄປດ້ວຍພູຫີນປູນ ພູຫີນໜາມໜໍ່ ນະ ງາມໄດ໋. ອັນນີ້ແຫຼະຄວາມງາມຂອງຊົນນະບົດ ຄັນເຮົາມີມາ ເຮົາກໍມີໄດ້ເຫັນ. ເສັ້ນທາງກໍເປັນໂບກເປັນຂຸມເລັກໆນ້ອຍໆຈັ່ງຊີ້ແຫຼະນະ. ແຕ່ໃຄແນ່ມື້ນີ້ເອົາວິບາກໄປ ມື້ນີ້ເອົາວິບາກໄປລຸຍຂີ້ຕົມຂີ້ໂບະ. ຕອນນີ້ເຮົາກຳລັງເດີນທາງມາຮອດບ້ານກະເຕາະ ພີ່ນ້ອງເອີຍ. ບ້ານກະເຕາະນີ້ເປັນຊຸມຊົນຄົນຜູ້ໄທນະ. ນີ້ ມີໂຮງຮຽນມັດທະຍົມຕົ້ນຢູ່ນີ້ ແລ້ວກະປະຖົມພ້ອມ ແລ້ວກະມີສູນບໍລິການໄຟຟ້າຢູ່ນີ້ພ້ອມ ຄົບຊຸດເລີຍຢູ່ນີ້. ມີສັນຍານອິນເຕີເນັດ ມີຮ້ານຄ້າຂາຍເຄື່ອງອຸປະໂພກບໍລິໂພກຕ່າງໆ ນັບແຕ່ນ້ຳມັນລົດ ເຄື່ອງຢູ່ເຄື່ອງກິນ ມີຂາຍໄດ໋ແຖວນີ້. ແລ້ວເປັນຊຸມຊົນໃນຊົນນະບົດໜຶ່ງທີ່ວ່າເຂົາເອີ້ນວ່າຕົວເມືອງນ້ອຍນະ. ກ່ອນຊິເດີນທາງໄປຫ້ວຍແຮດນີ້ແມ່ນຕົງໄປພຸ້ນລະ ຊື່ໜ້າຈະໄປຫ້ວຍແຮດ ລ້ຽວຊ້າຍຈະໄປຈະນູນ ໄປທັບລາວ ຫຼືຈະໄປບ້ານຫີນລັບ ໄປບ້ານນ້ຳຈະຫຼາ ຈະໄປລ້ຽວຊ້າຍນີ້ນະ. ເອົາ ກ່ອນເຮົາຊິເດີນທາງໄປທາງເລີກໍຕາມ ເພາະເຮົາຊິໄປເຕີມນ້ຳມັນລົດກ່ອນພີ່ນ້ອງເອີຍ. ເພາະວ່າກ່ອນຊິເດີນທາງເຂົ້າສູ່ໝູ່ບ້ານລຶກລັບນີ້ ເສັ້ນທາງມັນໂຫດ ສະນັ້ນມັນກໍຈະເປືອງນ້ຳມັນໄດ້ໜ້ອຍໜຶ່ງ. ເຮົາຊິໄປຫາເຕີມນ້ຳມັນລົດກ່ອນ. ເບິ່ງເອົາສະພາບລົດແຕ່ລະຄັນ ລຸຍຜ່ານຂີ້ຕົມມາ. ເອົາ ຕອນນີ້ເຮົາຮອດບ້ານກະເຕາະ. ບ້ານກະເຕາະນີ້ເປັນຊຸມຊົນຄົນຜູ້ໄທນະ. ເຫັນບໍ່ ບ້ານເຮືອນເຂົາເຈົ້າຕ່າງນະ ແຕ່ວ່າອາຊີບກໍເຮັດໄຮ່ຄືກັນ ລ້ຽງງົວລ້ຽງຄວາຍໄປນຳ. ເສັ້ນທາງທີ່ເຮົາຈະເດີນພຸ້ນນະ ຈະເຮົາໄປທາງພຸ້ນແຫຼະ ເຮົາຊິໄປບ້ານຫ້ວຍແຮດທຸກຄົນ. ຢູ່ນີ້ມີນ້ຳມັນຂາຍ ມີນ້ຳມັນກາໂຊນ ແລ້ວກໍນ້ຳມັນແອັດຊັງພ້ອມ. ເຂົາເຈົ້າເຮັດເຊີ ປ້ຳນ້ອຍໆຢູ່ນີ້ ສີແດງໆນີ້ນ້ຳມັນແອັດຊັງ. ອໍ ອັນນີ້ໜ້າຈະເປັນອັນສົ້ມໝູ ອາຫານການກິນ. ທຸກຄົນ ເພື່ອຊິເດີນທາງເຂົ້າໄປໝູ່ບ້ານລຶກລັບນີ້ ເຕັມນ້ຳມັນລົດນີ້ເຕັມ. ເຮົາໄປເນີແລ້ວ ມີຮູ້ວ່າເຮົາຊິມີບ່ອນຊື້ຫຼືບໍ່ ແຕ່ເຮົາຕ້ອງເຕີມໄວ້ກ່ອນ. ນ້ຳມັນ ອັນນີ້ນ້ຳມັນຢູ່ນອກເດີ ລິດໜຶ່ງ 45,000 ກີບ 2 ລິດກໍ 90 ພີ່ນ້ອງ. ນ້ຳມັນຄົນແດ່ ນ້ຳມັນລົດແດ່ ບາດນີ້ ເອົ້າ ຊື້ເຕັມຖັງມາແຕ່ວິລະ. ແຕ່ເມືອງພີນມາຫາວິລະລະເບິດຢູ່ 40,000 ກີບ 60,000 2 ລິດພໍດີເຕັມຖັງຄືເກົ່າ. ໂອ້ ບໍ່ເຕັມຄັກປານໃດ. ເຕັມຖັງຍັດ ແຕ່ວິລະກັບໄປກັບມາແລ່ນຫັ້ນແລ່ນນີ້ພໍດີເບິດ 2 ລິດ ພີ່ນ້ອງ 90,000 ກີບ. ເສັ້ນທາງທີ່ເຮົາຈະໄປທຸກຄົນ ມຸ່ງໜ້າໄປນີ້ແຫຼະ ກໍປະມານຢູ່ 20 ຫຼື 30 ກິໂລພຸ້ນແຫຼະ ເພື່ອຊິຮອດນະ. ເປັນເສັ້ນທາງທີ່ປ່ຽວໆ 30 ຫຼື 40 ພຸ້ນລະ. ໃນລະຫວ່າງທາງນີ້ເບິ່ງດູນີ້ ພູຜາປ່າດົງ ໂອ້ໂຫ ຄັກຂະໜາດເລີຍ. ຜູ້ໃດ ບ້ານກະເຕາະຈະຢູ່ມຸມນັ້ນ ປູ້ ມີຫຼັກເຄືອຂ່າຍໂທລະສັບ ພູຫີນປູນ ພູຫີນນ້ຳໜໍ່ ສະຫຼັບຊັບຊ້ອນຢູ່ແຖວນີ້. ຫຼັງຈາກເຕີມນ້ຳມັນຄົນ ເຕີມນ້ຳມັນລົດແລ້ວ ຊຸມເຮົາກໍເລີ່ມເດີນທາງພີ່ນ້ອງ. ຕອນນີ້ເວລາ 15 ໂມງແລ້ວເດ້ ຈະເປັນເວລາຢູ່ 3 ໂມງແລງທຸກຄົນນີ້. ເພື່ອເຮົາຊິເຂົ້າໄປຮອດນີ້ ລະຜ່ານຫຼາຍໝູ່ບ້ານ ຜ່ານບ້ານວັດ ຜ່ານບ້ານວັງພາງທຸກຄົນ. ເສັ້ນທາງນີ້ກະຝົນຕົກແດ່ ໜ້າຈະຫຍຸ້ງຍາກແດ່ໜ້ອຍໜຶ່ງນະ ຫຼືວ່າຫຍ້າຫຼາຍ. ເຮົາໄປຕິດຕາມເບິ່ງນຳກັນວ່າພວກເຮົາຊິເຈີອຸປະສັກເທົ່າໃດແດ່. ເຮົາໄປໝູ່ບ້ານລຶກລັບ ມີສັນຍານໂທລະສັບ ຕິດຕໍ່ຫາຄອບຄົວບໍ່ໄດ້ໄປນີ້ ຕິດຕໍ່ຫາເພິ່ນກໍບໍ່ໄດ້. ສະນັ້ນ ເປັນເລີກະລໍລຸ້ນຕິດຕາມໄປນຳກັນວ່າເຮົາຊິໄດ້ພົບພໍ້ທາງຍາກ ຫຼື ທາງສະບາຍນະ. ນີ້ຄືຈຸດເລີ່ມຕົ້ນໃນການເດີນທາງ ອອກມາແຕ່ວິດບ້ານກະເຕາະ ກໍເຈີພູເລີຍເດ້ພີ່ນ້ອງເອີຍ. ພູນີ້ກໍຖືວ່າໃນຊ່ວງນີ້ນີ້ຍັງເດີນທາງໄປສະດວກສະບາຍຢູ່ ມີມື່ນໄປເລີຍ ມີຂີ້ຫີນຢູ່ແຖວນີ້. ແຕ່ເຮົາໄປເນີໆນະ ມີຮູ້ວ່າມັນຊິສ່ຳເລີ. ຈະເປັນພື້ນທີ່ທີ່ອຸດົມສົມບູນ ເຕັມໄປດ້ວຍປ່າໄມ້ສອງຂ້າງທາງນະ. ຊາວບ້ານກໍມາເຮັດໄຮ່ເຮັດສວນ ປູກມັນຕົ້ນ ປູກເຂົ້າຢູ່ພີ້ລະ. ການໄປການມາແຖວນີ້ ສ່ວນຫຼາຍເຂົາເຈົ້າໃຊ້ກະບະຄໍຍາວ ລົດໄຖ ໄປໄຮ່ໄປສວນ. ປຸກຕູບປຸກເພງຢູ່ຕາມເສັ້ນ ປຸກເບິ່ງເສັ້ນທາງ ສາຍພູທີ່ເຂົາເຈົ້າຕັ້ງທາງໄຮ່ເຊີນ ມີແຕ່ບ່ອນງາມໆໄດ໋. ຄັກເລີຍ. ປ້າ ໂຕເບິ່ງໄຮ່ຊາວບ້ານນະ ເຂົາເຈົ້າຖາງໄຮ່ນີ້ໂຫດຂະໜາດເລີຍນະ. ອັນນີ້ແຫຼະ ຖາງໃຫ້ມັນໄກຈາກບັນດາສັດລ້ຽງ. ເຂົາເຈົ້າມີເຮັດໂຮໄດ໋ ຖາງປະໄວ້ໃນນີ້ເລີຍ ສູງຕິວວິວ. ເສັ້ນທາງນີ້ກໍຈະແຄບໄດ້ໄປ ສະນັ້ນໃນການເດີນທາງນີ້ຕ້ອງໄດ້ຄ່ອຍໄປເດ້. ໜຶ່ງມາຢ້ານເຂົາເຈົ້າຂັບລົດໄວເລີຍ ມັນຊິກາຍເລນ. ອັນທີສອງມາ ເຮົາຕ້ອງບີບແຕຣເຕືອນຕະຫຼອດນະ. ນີ້ໄດ໋ ການເດີນທາງໃນຊົນນະບົດ ເສັ້ນທາງນີ້ແຄບໆ. ສະນັ້ນ ຖ້າວ່າເຮົາເດີນທາງໃນຄ່ຳຄືນນີ້ ມີຄວາມສ່ຽງສູງ. ຖ້າວ່າລົດເພທາງນີ້ ໂອ້ໂຫ ງານເຮົາເລີຍ ກຽມໂຄມໄຟ ກຽມອຸປະກອນຢາງໃນ ກະແຈ ອຸປະກອນທີ່ສ້ອມແປງລົດໃນຍາມສຸກເສີນນະ. ແຕ່ໃຄວ່າເຮົາໄປສາມຄົນ ເປັນຜູ້ເລີມາເຮົາຊ່ອຍກັນໄດ້ດີນະ. ຖ້າວ່າໄປຜູ້ດຽວນີ້ ເກີດເຫດສຸກເສີນມາປຸບນີ້ ໂອ້ ຂ້ອຍໄປເຍາະພາລະນາເລີຍເສັ້ນທາງສາຍນີ້. ແຕ່ກໍເຄີຍໄປແລ້ວທຸກຄົນນະ ມັນກໍເປັນເລື່ອງປົກກະຕິ. ຖ້າວ່າມີຜູ້ເລີຊ່ອຍເຫຼືອກໍລໍຖ້າ ປະມານ 2-3 ຊົ່ວໂມງ ມັນຈະມີຊາວບ້ານຂັບລົດກາຍໄປກາຍມາແຖວນີ້ນະ. ກະມີເປັນເສັ້ນທາງທີ່ປ່ຽວໄປເລີຍ ກະຄ່ອນຂ້າງທຳມະດາຢູ່. ຊ່ວງນີ້ກະເສັ້ນທາງນີ້ເລີ່ມນະ ເລີ່ມເປະ ເລີ່ມໂຫດນະ. ເສັ້ນທາງນີ້ຂຶ້ນພູໄປເລື້ອຍໆ ເສັ້ນທາງຈະຂຶ້ນກັບຂຶ້ນນະ. ຖ້າຝົນຕົກນີ້ເສັ້ນທາງນີ້ມັນຈະມື່ນແນ່ນອນ. ເອັດ ເອັດ ໂອ້ຍ ໂອ້ ໃຄແຕ່ມີຂີ້ຫີນຢູ່. ນີ້ຄືການຜະຈົນໄພ. ນີ້ໄດ໋ ຊຸມເຮົາມັກອັນນີ້ໄດ໋ ນີ້ໄດ໋. ພັກ ພໍດີຂີ່ ພໍດີໄປ ພໍດີມານະ. ເໝາະສຳລັບຜູ້ເລີ່ມມັກຫຼິ້ນແອວນະ. ບ່າວໂນດມານຳຫຼັງ. ເອົາ ເລີ່ມມີແຕ່ຂີ້ຕົມ ນ້ຳອັ່ງລົງໆແຮງແລ້ວ. ຊີ້ແຫຼະ ອັນນີ້ໄປຫາເບິດລະດູຝົນນະ ເສັ້ນທາງແຖວນີ້ກໍຈະເປັນແບບນີ້ເລື້ອຍໆແຫຼະ. ຕົກຮອດເດືອນ 9 ເດືອນ 10 ນີ້ແຫ້ງກະເຕັກ ນ້ຳມັນກໍຈະຫຼາຍກວ່ານີ້ ເສັ້ນທາງມັນກໍຈະລົ້ມ ມັນຈະເປັນຂີ້ຕົມຫຼາຍກວ່ານີ້ນະ. ອັນນີ້ຄືຈຸດເລີ່ມຕົ້ນຂອງລະດູຝົນ. ໂອ້ ລົດທີມງານເຮົາ ອັນນີ້ແຕ່ງມາລຸຍໂດຍສະເພາະເລີຍ. ອໍ ຄັກເນາະ ຄັກເນາະ ລົດເນາະ. ອັນນີ້ມາໄຟເລີຍ ມັດຊະນີ້ເລີຍ. ໄປ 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 ໄປ. ໂອ້ ແຕ່ງຄັກນີ້ລົດເຈົ້ານີ້. ຕອນນີ້ຊຸມເຮົາກໍໄດ້ເດີນທາງຜ່ານຜ່າປ່າດົງມາແລ້ວ ເຂົ້າມາເລິກໆມາເລື້ອຍໆເລີຍໄດ໋. ອັນນີ້ຂອບເຂດບໍລິເວນບ້ານວັດພີ່ນ້ອງນະ. ໃນເມື່ອກ່ອນເປັນບ້ານຂອງຊົນເຜົ່າຜູ້ໄທ ທີ່ຕັ້ງຖິ່ນຖານພູມລຳເນົາຢູ່ແຖວນີ້. ຕົກມາຊ່ວງໄລຍະໜຶ່ງແລ້ວ ພີ່ນ້ອງເຜົ່າຜູ້ໄທກໍອົບພະຍົບໄປຢູ່ ບໍ່ຮູ້ວ່າຍ້າຍໄປຢູ່ໃສເລີຍນະ ແຕ່ວ່າເປັນກົກເຄົ້າເຫຼົ່າກໍຂອງເຂົາເຈົ້າ ເປັນຖິ່ນກຳເນີດ ຖິ່ນຖານບ້ານເກົ່າຂອງເຜົ່າຜູ້ໄທນີ້. ຫຼັງຈາກເຜົ່າຜູ້ໄທຍ້າຍເມືອແລ້ວ ອົບພະຍົບໜີແລ້ວ ກໍຊົນເຜົ່າບຣູມາຢູ່ແທນທຸກຄົນ ກໍເລີຍກາຍເປັນວ່າຊື່ວ່າບ້ານວັດເຖິງປັດຈຸບັນນີ້. ບ້ານນີ້ກະປະຊາກອນນ້ອຍໆໄດ໋ ແຕ່ວ່າເນື້ອທີ່ທຳການຜະລິດຫຼາຍແຖວນີ້. ໂອ້ ເສັ້ນທາງມີແຕ່ຂີ້ຕົມຂີ້ໂບະ ເອົາ ມັນເລື່ອງປົກກະຕິຂອງຊົນນະບົດບ້ານເຮົາ. ອັນນີ້ຄືບ້ານວັດ ຮອດແລ້ວພໍ່ແມ່ພີ່ນ້ອງເອີຍ. ເປັນບ້ານທີ່ມີໄຟຟ້າໃຊ້ ມີສັນຍານອິນເຕີເນັດ ເຂົາເຈົ້າຢູ່ກິນແບບທຳມະຊາດເລີຍ. ບ້ານດັ້ງເດີມ ຕັ້ງຢູ່ກາງປ່າກາງດົງຈັ່ງຊີ້ແຫຼະ ຫາເຄື່ອງປ່າຂອງດົງມາກິນໃນແຕ່ລະມື້ແຕ່ລະມື້. ນ້ຳທີ່ເຂົາເຈົ້າໃຊ້ກໍໃຊ້ນ້ຳຫ້ວຍນ້ຳຮ່ອງ ຈະມີນ້ຳບາດານຢູ່ແຖວນີ້. ຖ້າວ່າມີກໍໜ້າຈະເປັນນ້ຳລິນບາງເລັກນ້ອຍນະ ຄ່ອນຂ້າງຈະມີແລ້ວນ້ຳລິນກໍໄດ້. ເສັ້ນທາງມາຫາເຮົາເຖິງໝູ່ບ້ານນີ້ ພໍພຽງໄປໄດ້ສະດວກສະບາຍ ພຽງແຕ່ລົດຈັກເທົ່ານັ້ນ. ຖ້າເປັນລົດສີ່ລໍ້ນີ້ກໍ ໂອ້ໂຫ ເປັນໄປໄດ້ຍາກ ໄປໄດ້ຊ່ວງໜ້າແລ້ງເທົ່ານັ້ນລະພີ່ນ້ອງ. ບ້ານວັດຮອດແລ້ວພີ່ນ້ອງ ຮອດບ້ານວັດແລ້ວ. ເປັນບ້ານງຽບເຫງົາເດ້ ຊົນນະບົດນ້ອຍໆ ຕັ້ງຢູ່ກາງປ່າກາງດົງຈັ່ງຊີ້ລະ. ເສັ້ນທາງກໍມີແຕ່ໂບກ ມີແຕ່ຂີ້ຕົມ. ທຳອິດຄິດວ່າຊິແວະທ່ຽວຊົມບັນຍາກາດຍາມແລງຢູ່ບ້ານວັດ ແຕ່ກະເຮົາເບິ່ງເວລາມັນຄ່ຳທຸກຄົນ. ຫົນທາງເຮົາຍັງຍາວໄກເພື່ອຊິຮອດຫ້ວຍແຮດນະ. ສະນັ້ນພວກເຮົາໄປເດີນທາງໄປໄກກ່ອນ ບັດຕອນຂາກັບພວກເຮົາຊິພາທຸກຄົນແວ່ຊົມເບິ່ງວິຖີຊີວິດຢູ່ບ້ານວັດອີກເທື່ອໜຶ່ງນະ. ຕອນນີ້ເຮົາເດີນທາງກ່ອນພີ່ນ້ອງ. ພໍດີປ້າກະປະສົບພົບພໍ້ກັບພໍ່ບ້ານບ້ານຫ້ວຍແຮດ ເພິ່ນກະຕິດລົດເມືອນຳທີມງານພວກເຮົາ ພຸ້ນແຫຼະ ບ່າວຕຸກສອນເອົາເພິ່ນໄປກ່ອນລະ ຄືພໍ່ບ້ານບ້ານຫ້ວຍແຮດລະ. ມື້ແລງນີ້ມີຮູ້ວ່າເຮົາຊິນອນຢູ່ບ້ານວັງພາງ ຫຼືຊິນອນຢູ່ບ້ານຫ້ວຍແຮດນະ ນອນເຊີເລີກໍໄດ້ທຸກຄົນ ຄ່ຳເຊີເລີນອນຢູ່ຫັ້ນ. ອັນນີ້ຄືຄວາມສຸກຂອງການໄປທ່ອງທ່ຽວ ເຮົາໄດ້ເຫັນຫຼາຍສິ່ງຫຼາຍຢ່າງ ເຫັນພູຜາປ່າດົງ ເຫັນຖະໜົນຫົນທາງ ມັນສະບາຍ ມັນຍາກສ່ຳເລີ ເຮົາໄດ້ເຫັນນຳກັນ. ອັນນີ້ຄືລົດຊາດຂອງການເດີນທາງ ມາເຫັນແລ້ວກະ ເຮົາໄດ້ຮູ້ວ່າ ເຂົາເຈົ້າໃຊ້ຊີວິດຢູ່ນີ້ນີ້ ໂດຍຍຶດຖືອາຊີບຖາງໄຮ່ປູກເຂົ້າ. ເສັ້ນທາງກະຫຍຸ້ງຍາກໄດ໋. ໂອ້ໂຫ ບັນຍາກາດໃນການເດີນທາງພີ່ນ້ອງ ເຮົາໄດ້ເຫັນຫຼາຍສິ່ງຫຼາຍຢ່າງ ເຫັນທຳມະຊາດງາມໆ ເຫັນພູຜາປ່າດົງປ່າເຂົາທີ່ຂຽວງາມແຖວນີ້. ອັນນີ້ຄືລະຫວ່າງກາງເດີນທາງ ໃນລະຫວ່າງປ່າບ້ານວັງພາງກັບບ້ານຫ້ວຍແຮດ ນີ້ແມ່ນວັງພາງກັບບ້ານວັດ ພີ່ນ້ອງເອີຍ. ໂອ້ໂຫ ນີ້ ອັນນີ້ຄືເສັ້ນທາງຫຼວງໂຮຈິມິນ ເສັ້ນທາງໃນຍຸກສົງຄາມນະ ສາຍນີ້. ເຮົາສັງເກດເຫັນດິນດຳໆນີ້ແມ່ນທາງແຕ່ພຸ້ນລະ ສະໄໝສົງຄາມ ເພິ່ນເຮັດອອກໄປຮອດຫ້ວຍແຮດ ເສັ້ນທາງສາຍນີ້ກໍຈະສຸດ. ອໍ ຊິໂທ້ ໂອ້ ທຳມະຊາດສຸດຍອດ. ເອົາ ແຕ່ວ່າຢ່າຫຼົງຍ່າງກໍແລ້ວກັນ ທາງແຖວນີ້ພີ່ນ້ອງ ພະຫຼາຍແຖວນີ້. ຫຼາຍ ລົດໃຫຍ່ນີ້ພໍພຽງແຕ່ເຫັນຮອຍລົດໄຖເທົ່ານັ້ນໄດ້ໄປ. ໂອ້ໂຫ ຊ່ວງນີ້ນ້ຳມີທັນຫຼາຍ ຊ່ວງນີ້. ສຸຄ່ອຍມາຄັ້ງກ່ອນລະ ຊ່ວງເດືອນ 10 ປາຍຝົນທຸກຄົນເອີຍ. ມາກັບບ່າວຕຸກວິຖີລາວ ພາກັນລົ້ມເປັນແຖວໆນີ້ ເສັ້ນທາງມີແຕ່ຂີ້ຕົມໃນຊ່ວງນີ້. ອັນນີ້ກຳລັງເລີ່ມຕົ້ນຝົນ ສຸຄ່ອຍມາປີຊຸດກ່ອນລະປາຍຝົນ ປາຍຝົນນີ້ກະໂຫດພໍແລ້ວທາງ. ຮອດແລ້ວນະ ບ້ານລຶກລັບ ເຂົາເອີ້ນວ່າບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນ. ຖືວ່າໄກສົມຄວນ ຊຸມເຮົາເດີນທາງ ບໍ່ໄດ້ເບິ່ງກົງເຕີລົດເລີຍນະ ເດີນທາງມາເລື້ອຍໆ. ຊຸມເຮົາອອກມາແຕ່ບ້ານກະເຕາະກະປະມານຢູ່ 3 ໂມງ ທຸກຄົນ 15 ໂມງນະ ມາຮອດນີ້ພໍດີ 17 ໂມງເລີຍ ສາມ ສີ່ ຫ້າ ຫົກ 2 ຊົ່ວໂມງປາຍ ທຸກຄົນເອີຍນະ. ມາຮອດນີ້ປຶບກໍພໍດີຕາເວັນກຳລັງຊິຕົກດິນ ກໍເລີຍພາທຸກຄົນຍ່າງເລາະຊົມເບິ່ງບັນຍາກາດໃນຍາມແລງໆ ທຸກຄົນ ຢູ່ທີ່ບ້ານປ່າບ້ານດົງ ບ້ານຕັ້ງຢູ່ກາງຫຸບເຂົານະ ມີໄຟຟ້າໃຊ້ ແລ້ວກະມີສັນຍານໂທລະສັບ. ມາເບິ່ງວ່າລະດູການນີ້ເຂົາເຮັດແນວໃດຢູ່ແດ່ນະ ເປັນແນວໃດ ເຂົາເຈົ້າຈະເອີ້ນວ່າບ້ານຫ້ວຍແຮດ. ໃນສະໄໝແຕ່ກ່ອນ ແຕ່ກີ້ແຕ່ກ່ອນອີ່ຫຼີອີ່ຫຼໍລະມີແຮດໂຕໜຶ່ງ ມີແຮດຕາຍຢູ່ໃນຫ້ວຍນະ ຕັ້ງແຕ່ສະໄໝດຶກດຳບັນນັ້ນແຫຼະ ແຕ່ສະໄໝປູ່ຍ່າຕາຍາຍມາຕັ້ງຖິ່ນຖານພູມລຳເນົາ ຜູ້ລິເລີ່ມທີ່ມາຢູ່ບ້ານນີ້ນະ ມີແຮດຕາຍຢູ່ຫ້ວຍແຮດນັ້ນ ກໍເລີຍຊື່ວ່າຫ້ວຍແຮດ. ແລ້ວກໍຕັ້ງບ້ານກໍເປັນບ້ານຫ້ວຍແຮດເລີຍເດ້. ຄັກໄດ໋ ວິວໝູ່ບ້ານນະ. ບ້ານຫ້ວຍແຮດນີ້ເຕັມໄປດ້ວຍເຮືອນແບບບູຮານດັ້ງເດີມນະ. ນີ້ ມຸງໃບຕອງຄໍ ໃບບຸນ ໃບຫວາຍ ແຕ່ໃບບຸນໃບຫວາຍນີ້ມີຄ່ອຍໄດ້ເຫັນ ສ່ວນຫຼາຍກໍມີແຕ່ໃບຕອງຄໍນີ້ແຫຼະ. ບັນຍາກາດຍັງງຽບເດ້ ພໍ່ແມ່ເຂົາເຈົ້າມີທານາມາແຕ່ນາ. ເອົາມາເບິ່ງພີ່ນ້ອງ. ໂອ້ ອັນນີ້ຈະເປັນໂຮງຮຽນ ຊ່ວງນີ້ເຂົາເຈົ້າປິດເທີມແລ້ວ. ສະຖານທີ່ໂຮງຮຽນນີ້ຈະມີຕົ້ນໄມ້ໄຮ່ຕົ້ນໜຶ່ງໃຫຍ່ໆຢູ່ນີ້. ກໍປິດເທີມ ປິດການຮຽນການສອນ. ພຸ້ນ ໜ້າຜາ ຕາເວັນຕົກລົງນີ້ກະ ອາກາດກໍເລີ່ມຊຸ່ມເຢັນໄດ໋. ອັນນີ້ເຂົາເຈົ້າມາເຮັດອັນເຄາະໝູເດ້ນີ້ ເຫັນບໍ່? ເຂົາເຈົ້າໄປນຳເອົາໃບຕອງຄໍມາເຮັດ ເບິ່ງກ່ອນ ໃບຕອງຄໍພີ່ນ້ອງ ຕັດມາໃໝ່ໆເລີຍນີ້. ເວລາເຮົາໄປນອນປ່ານອນດົງ ພວກເຮົາຊິໄດ້ໃຊ້ໂຕນີ້ແຫຼະ ສ້າງທີ່ພັກ. ມັນກະຄັກໄດ໋ ແບບດຽວກັບເຮືອນເລີຍ ໃບຕອງຄໍພີ່ນ້ອງ. ພາສາບຣູເຂົາເອີ້ນວ່າສະລາສະລອງ ເຂົາເອີ້ນ. ເພິ່ນມາເຮັດເຄາະໝູ ເຂົາເຈົ້າຊິຂັງໝູຢູ່ນີ້. ເຮັດເກີຍເຮັດເພີເລີຄັກແນ່ໄດ໋. ເອົາ ມາເບິ່ງວິຖີຊີວິດຍາມແລງ. ເຊິ່ງນີ້ນີ້ແມ່ນເຂົາເຈົ້າມີທົ່ງນານະ. ປີນີ້ເປັນປີທີ່ແຫ້ງແລ້ງ ເຫັນບໍ່? ຊາວບ້ານຍັງບໍ່ທັນໄດ້ປັກດຳເຂົ້ານາປີຊ້ຳໃດ໋. ຫ້ວຍແຮດມັນກໍຈະໄຫຼຜ່າຕົວນີ້ໄປ. ແມ່ນ້ຳຫ້ວຍແຮດທຸກຄົນ ເປັນຮ່ອງນ້ອຍໆ ໄຫຼລົງໄປຕົກໃສ່ແມ່ນ້ຳ ຕົວນັ້ນໜ້າຈະເປັນເຊບັ້ງໄຟຕົວນັ້ນ. ອໍ ເຊເກາະ ເຊເກາະທີ່ໄຫຼຕົກໃສ່ບ້ານວັງພາງທຸກຄົນ. ຜ່ານບ້ານນີ້ໄດ໋ ຜ່ານບ້ານຫ້ວຍແຮດນີ້. ອັນໜ້າທົ່ງນີ້ນີ້ ຫຼາຍໆຄົນກໍໜ້າຈະຮູ້ຈັກ ໜ້າຈະຄຸ້ນເຄີຍ. ໃນເມື່ອກ່ອນມັນເປັນສູນສຳມະນາແມ່ນແຕ່ກີ້ ເຂົາເຈົ້າກໍເລີຍເອົານັກສຳມະນານະ ກໍຂຸດເນື້ອທີ່ແຖວນີ້ແຫຼະ ເຮັດໃຫ້ມັນເປັນໄຮ່ເປັນນາທຸກຄົນ. ເຮັດໃຫ້ມັນເພງ ແລ້ວກໍດຳນາເຊີ. ຫຼັງຈາກນັ້ນຍຸບສູນສຳມະນາແລ້ວ ພໍດີພໍ່ແມ່ພີ່ນ້ອງເຮົາມາຕັ້ງຖິ່ນຖານພູມລຳເນົາຢູ່ນີ້ ຕັ້ງບ້ານເຮືອນຢູ່ນີ້ ກໍເລີຍໄດ້ແບ່ງບິແບ່ງປັນໃຫ້ຊາວບ້ານ ກໍໄດ້ຜູ້ລະຕາສອງຕາ ພໍໄດ້ເຮັດນາກິນເຂົ້າ ກໍເພື່ອຫຼຸດພົ້ນຈາກການຖາງໄຮ່ໄດ໋. ພູຕົວນັ້ນ ຖ້າເຮົາເຊິ່ງໄປນີ້ ຕົງໄປນີ້ຈະເປັນບ້ານພີ້ເລີຍ ບ້ານເຫາະກລາຍ ບ້ານຫ້ວຍຮອກ ໄປແຖວນີ້. ຖ້າວ່າເຮົານຳຕາມສາຍພູຕົວນັ້ນໄປເລີຍຂຶ້ນປູ້ ສະຫຼັບຊັບຊ້ອນ ຍ່າງກໍປະມານໜຶ່ງມື້ທຸກຄົນ. ຄຳວ່າໜຶ່ງມື້ນີ້ກໍປະມານຢູ່ 40 ປາຍກິໂລນະ ຫຼື 30 ປາຍກິໂລ ກໍຈະຮອດເຂດບ້ານລະວິງລະເວີນນະ. ບ້ານລະວິງລະເວີນກໍເຊິ່ງນີ້ແຫຼະ ເປັນທາງທິດຕາເວັນອອກນີ້ນະ ຈະຮອດພຸ້ນແຫຼະ ເຂດສາມຫຼ່ຽມທຸກຄົນ. ຖ້າເຮົາເລາະຕາມພູຕົວນີ້ຂຶ້ນໄປນີ້ ກໍຈະຮອດບ້ານປາເກິນ ບ້ານປາເກິນ ບ້ານບາລ່າງນະ ແລ້ວກໍຂ້າມແມ່ນ້ຳເຊບັ້ງໄຟໄປ. ແມ່ນ້ຳບັ້ງໄຟນີ້ ເຊບັ້ງໄຟໄຫຼມາແຕ່ພູບ້ານລະວິງລະເວີນເຊິ່ງນີ້ ແລ້ວມັນກໍໄຫຼໂຄ້ງກຽວມາທາງພີ້ນະ ແມ່ນ້ຳເຊບັ້ງໄຟ ໄປທາງຫຼັງພູໂນ້ນນີ້ ໄປຜ່ານບ້ານຈະນູນ ຜ່ານບາລ່າງນະ ຄວາຍແມບແຖວນັ້ນລະ ໄຫຼເລາະລະພຸ້ນ ລ່ອງຕາມແມ່ນ້ຳເຊບັ້ງໄຟນະ. ເລົ່າທີ່ໄປທີ່ມາຂອງເຊບັ້ງໄຟໃຫ້ຟັງກ່ອນ ແຕ່ວ່າເຮົາບໍ່ໄດ້ໄປຮອດຈຸດນ້ຳມື້ນີ້. ບັນຍາກາດຍາມແລງ ໄກ່ຮ້ອງວຶ້ນຢູ່ໃດ໋. ພໍ່ແມ່ເຂົາເຈົ້າບໍ່ທັນມາແຕ່ໄຮ່ແຕ່ນາທຸກຄົນ ຍັງເຫຼືອແຕ່ລູກຫຼານນ້ອຍ. ໂອ້ໂຫ ຄວາມງາມ ເຮືອນແບບເຂົາເຈົ້ານີ້ກໍງາມໄປອີກແນວໜຶ່ງ. ເອົາ ມາຢູ່ນີ້ກະ ເຂົາເຈົ້າໃຊ້ພີ້ເລີ ໃນຍາມຄ່ຳຄືນ ເຂົາເຈົ້າໄຕ້ພີ້ເລີວ່າຊັ້ນເດ້. ເຄື່ອງໄຕ້ເຂົາເຈົ້າ ໄຟຟ້າເຂົາເຈົ້າ ໃຊ້ໄຟໂຊລາເຊວພີ່ນ້ອງ. ໄຟຕົວນີ້ກະ ແຜ່ນແສງຕົວນີ້ ກໍໄດ້ຮັບການຊ່ອຍເຫຼືອຕັ້ງຈາກໂຄງການລັດເຮົານີ້ແຫຼະ ຍາດແຍ່ງເອົາທຶນຮອນມາມອບໃຫ້ພໍ່ແມ່ປະຊາຊົນ ທີ່ຕັ້ງບ້ານເຮືອນທີ່ອາໄສຢູ່ເຂດຫ່າງໄກສອກຫຼີກ ຢູ່ເຂດພູດອຍ ຢູ່ບ້ານຫ້ວຍແຮດນີ້ ຄອບຄົວລະອັນ ຄອບຄົວລະອັນ ແລ້ວກໍມີໝໍ້ໄຟພ້ອມເດ້ ສາຍບວກ ສາຍລົບ ມີໝໍ້ໄຟພ້ອມ ສາກໝໍ້ໄຟເຕັມໆ ມື້ເລີມັນແດດກະ ໝໍ້ໄຟກໍເຕັມ. ເອົາ ສາກກາງຄ່ຳຄືນມັນກໍໄຕ້ ແຕ່ງຢູ່ຄົວກິນ. ສຸດຍອດຄວາມງາມເດ້ ເກມເດ້ນີ້ ເກມຂຸດ ຂຸດເປັນເນື້ອທີ່ເພງໝົດນີ້ ເກມຊິປຸກສ້າງເຮືອນຫຼັງໃໝ່ຢູ່ນີ້ ໜ້າຈະເປັນເຮືອນແປ້ນ ປະມານນີ້ໄດ໋ ກະກຽມໄປເລື້ອຍໆ ເວລາເຂົາເຈົ້າເອົາມາແຕ່ປ່າ ເຂົາເຈົ້າຈະກໍ່ເອົາແບບນີ້ເດ້ ກໍ່ແບບນີ້ ນີ້ ກໍ່ນີ້ເຂົາເຈົ້າຈະອອກເງົາໝົດ ນີ້ ໃບຕອງຄໍ ຢູ່ບ້ານເຮົາມັນນີ້ມີ ມັນຄ້າຍໆຄືເບີມະຕານນະ ນີ້ເດ້ ເວລາຟ້າລົມຝົນຕົກມາສະບາຍ ບໍ່ມີເປະ ເຂົາເຈົ້າກຽມເຮັດໄມ້ຈ້າມມັນ ໃບຕອງຄໍພີ່ນ້ອງ ໄມ້ຊະນິດນີ້ເປັນພືດຄ້າຍໆຄືຕົ້ນຕານຕົ້ນພ້າວ ແຕ່ເກີດຈາກຕາມປ່າຕາມດົງນະ ນີ້ ຢູ່ລຸ່ມມັນເຂົາເຈົ້າກໍກຽມເຮັດເຮືອນອີກຫຼັງໜຶ່ງ ເຮົາມີມາ ເຮົາກໍໄມ່ໄດ້ເຫັນວ່າ ຊາວບ້ານເຂົາເຈົ້າໃຊ້ຊີວິດຢູ່ກັນແບບເລີນະ ເພື່ອຊິໄດ້ປຸກເຮືອນໄດ້ ກໍໃຊ້ສຽມໃຊ້ຊວນຂຸດ ໂອ້ໂຫ ພໍແຮງພີ່ນ້ອງເອີຍ ກຽມຊິປຸກເຮືອນອີກຫຼັງໜຶ່ງ ຂະຫຍາຍໄປເລື້ອຍໆ ເພາະວ່າລູກຫຼານເຮົາກໍເຕີບໃຫຍ່ໂຕຂຶ້ນມານຳມື້ ຄູ່ມື້ ທຸກໆປີມີການສ້າງຄອບຄົວ ເອົາ ກໍເລີຍໄດ້ປຸກສ້າງເຮືອນໄປເລື້ອຍໆ ເດ້ ເຮືອນຫຼັງນີ້ກໍເປັນເຮືອນໃໝ່ໆເລີຍ ທີ່ມຸງດ້ວຍໃບຕອງຄໍ ໄມ້ຂອງເຮືອນບູຮານ ຈະຊ່ຳນີ້ລະພີ່ນ້ອງເອີຍ. ເຮືອນຫຼັງນີ້ຂ້ອຍມາໃນປີກ່ອນໆ ເຂົາເຈົ້າກຳລັງເລີ່ມເຮັດໃໝ່ ຂ້ອຍມາອີກປີນີ້ມັນກໍເລີ່ມເຢເລີ່ມໄປເລີຍນະ ຂອງແນວເຮືອນເຂົາເຈົ້າຝັງດິນເດ້ ເຮືອນທຳມະດາຈັ່ງຊີ້ແຫຼະ ມັນກໍເລີ່ມໄປໄດ໋ ມັນກໍເລີ່ມເກົ່າແລ້ວ ປະມານ 2 ປີນະ ເຮືອນຫຼັງນີ້ເດ້ ຍາມແລງ ຫຼືມື້ອື່ນເຊົ້າເຂົາເຈົ້າຊິຕຳເຂົ້າຢູ່ນີ້ ມີຄົກ ມີສະ ກິດຈະກຳຫຼັກໆຂອງແມ່ຍິງເຮົາແຫຼະ ນີ້ ເຮົາມາໝູ່ບ້ານຊົນນະບົດນີ້ ຈະມີໂຮງສີ ມີສອງຄົກຕັ້ງຮຽງກັນຢູ່ນີ້ ສະກໍມີສີ່ ມີຫ້າ ຫ້າສະກໍແປວ່າຫ້າຄົນທີ່ຕຳເຂົ້າຢູ່ນີ້. ເອົາ ບັນດາຍາດຕິພີ່ນ້ອງເຂົາ ບ້ານເຄືເຮືອນຄຽງແຖວນີ້ແຫຼະ ເຂົາເຈົ້າຈະມາຕຳນຳກັນ ເພາະວ່າມີກະເປີງເດ້ ເວລາຝົນຕົກເຂົາເຈົ້າກໍມີເປະ. ເອົາ ເສັ້ນທາງທີ່ຈະເຮົາມາຢູ່ພຸ້ນເດີທຸກຄົນເດີ ເລາະມາແຕ່ພຸ້ນແຫຼະ ໄປນີ້ກໍພາໄປບ້ານຫ້ວຍແຮດ ບ້ານຫ້ວຍແຮດນີ້ກວ້າງເດ້ ພຸ້ນຢູ່ເໜືອພຸ້ນກໍມີອີກ ມີອີກໝູ່ບ້ານໜຶ່ງເທິງຢູ່ໃນ ເສັ້ນທາງຕົວນີ້ກໍຈະໄປຜ່ານບ້ານປາເກິນ. ເອົາ ມາກໍເຮົາບໍ່ໄດ້ຖືມາຫຼາຍ ເລັກໆນ້ອຍໆທຸກຄົນ ເປັນຂະໜົມ ຖ້າວ່າເຮົາຖືຫຼາຍນີ້ມີໄດ້ ຄືເຫັນເສັ້ນທາງທີ່ເຮົາມານຳກັນນະ ເຮົາຈະບິແບ່ງກັນຍັງຢູ່ລົດໄດ້ ມັນຫຼາຍຄົນໄປຫຼາຍບ້ານທຸກຄົນເລີຍ. ນົບເອົາ ນົບເອົາ ຄາກິ ເປັນບໍ່? ຂອບໃຈເດີວ່າຊັ້ນ ໄປ ຂອບໃຈເດີ. ເຂົາເຈົ້າບໍ່ທັນຮູ້ຈັກຄຳວ່າຂອບໃຈ. ພາກັນຢູ່ກັນແບບນີ້ນະ ມີແຕ່ລູກແຕ່ຫຼານ. ເອົາ ເຮົາກໍແຈກຢາຍຂະໜົມໃຫ້ນ້ອງໆ ລູກໆຫຼານໆ. ປູ້ ເຮົາມາເບິ່ງຢູ່ລຸ່ມນີ້ ຖືວ່າກອງຕາລາງນີ້ສູງພໍສົມຄວນ ແຕ່ວ່າຢູ່ເທິງມັນກໍຕ່ຳນະ ເພາະວ່າເຂົາເຈົ້າປຸກເຮືອນນີ້ ປຸກໄປຕາມເປີ້ນພູຈັ່ງຊີ້ເລີຍ. ພຸ້ນແຫຼະ ອະນາຄົດເຂົາເຈົ້າຊິເຮັດເຮືອນຢູ່ນີ້ອີກຫຼັງໜຶ່ງ ນີ້ ແປ້ນອາເຕີດ ຄຸມເບິ່ງນີ້ຈະມີຢູ່ສາມສີ່ຫຼັງຄາເຮືອນ ເບິ່ງນະ ເຂົາເຈົ້າກໍຢູ່ແບບນີ້ແຫຼະ. ຟືນ ເຂົາເຈົ້າກໍຟືນໄຮ່ຟືນສວນເຕັມກອງຕາລາງເລີຍ ສະດວກສະບາຍ ແຕ່ງຢູ່ຄົວກິນ. ແຕ່ວ່ານ້ຳເຂົາເຈົ້າກໍຕັກໄກເຕີບໄດ໋ ນ້ຳນີ້ນະ ຢູ່ເຄືນີ້ມີນະ ເຂົາເຈົ້າຈະໄປພຸ້ນແຫຼະ. ຖາມວ່າມີຫ້ອງນ້ຳບໍ່ຢູ່ນີ້? ມີເດີທຸກຄົນເດີ ໂຊມທ້າຍມີໄດ໋. ເວລາປົດຖ່າຍໜັກຖ່າຍເບົາກໍພຸ້ນແຫຼະ ຍ່າງເຂົ້າປ່າພຸ້ນເລື້ອຍໆ. ປູ້ ຄືຫ້ອງນ້ຳເຂົາເຈົ້າ ຫ້ອງນ້ຳສາທາລະນະ ຜູ້ເລີຍຢູ່ໄປກໍໄປແບບສະດວກສະບາຍ ໃຊ້ຊີວິດແບບບ້ານປ່າບ້ານດົງນັ້ນແຫຼະ ຢ່າງນີ້ໄດ໋. ບ້ານຫ້ວຍແຮດ ຄ່ຳຊ່ຳນີ້ແລ້ວຍັງມີ ເຂົາເຈົ້າຍັງບໍ່ທັນມາແຕ່ໄຮ່ແຕ່ນາເດ້. ຄ່ຳມືດຕື່ນຕາເທື່ອນີ້ຍັງນະພີ່ນ້ອງເອີຍ. ນີ້ ເຂົາເຈົ້າຈະທາງເລາະເອີ້ນໄປຈັ່ງຊີ້ແຫຼະ ທາງໄປໄຮ່ໄປສວນເຂົາເຈົ້າ. ມຸງໃບຄໍນີ້ມັນກໍເຢັນເດ້ ຍາມໜ້າຮ້ອນ ຍາມໜາວໆ ມັນກໍອຸ່ນໆ ໄດ້ໜ້ອຍໜຶ່ງ. ເອົາ ຫຍ້າກໍບໍ່ແພະ ເໝາະສົມສຳລັບການລ້ຽງງົວລ້ຽງຄວາຍໄປເລີຍ. ເດ້ ເຂົາເຈົ້າເກັບມາເລື້ອຍໆເດ້ ໃບຕອງຄໍ ກໍໄວ້ ກໍໄວ້ເລື້ອຍໆ ເພາະວ່າມື້ເລີມັນ ເຮືອນມັນເປ່ເພ ມັນອັນນັ້ນ ເຂົາກໍສ້ອມແຊມໄປເລື້ອຍໆ ມັນໂຫບໍ່ເລີ ເຂົາກໍສ້ອມບ່ອນນັ້ນ. ໂທ້ ຄືໄຟຟ້າເຂົາເດ້ ກາງຄືນມັນກໍໄຕ້ແບບນີ້ແຫຼະ ກາງຄືນໄຕ້ດອກໄຟໂຊລາເຊວນີ້ແຫຼະພີ່ນ້ອງ. ເອົາ ຈະມີປ່າຫຍ້າຄີຢູ່ໃນຂັ້ນກາງ ແລ້ວໂຕນີ້ຫຼັງຄາເຮືອນໂຕນີ້ນີ້ມີຄົນຢູ່ລະ ໜ້າຈະໄປຫາເງິນຢູ່ແຖວໃນເມືອງພຸ້ນລະ. ສ່ວນຫຼາຍເຂົາເຮົາໄປດົງໃຕ້ໄດ໋ ແຖວນີ້ໄດ໋ ເຂົາໄປຫາເງິນຢູ່ບໍລິສັດ ຢູ່ບໍລິສັດເກີນະ ເຂົາເຈົ້າຜະລິດເກີຢູ່ດົງໃຕ້ ເຂົາເຈົ້າໄປພຸ້ນເບິດ ເກນຊາວໜຸ່ມ ຜູ້ຍິງ ຜູ້ຊາຍ ເຂົາເຈົ້າໄປພຸ້ນ ແລ້ວກໍຝາກເງິນມາໃຫ້ພໍ່ແມ່ນີ້ ຊື້ນ້ຳມັນ ຊື້ເຜືອມາເລີຍໄມ້ໄວ້ ໄດ້ປີເລີຄົບໄມ້ ປີເລີເຂົາເຈົ້າກໍມາປຸກສ້າງຂຶ້ນມາເປັນເຮືອນຫໍຫຼັງໃໝ່ເດ້. ເຕັມອາຍະຢູ່ເກມເດ້ ເພື່ອຊິໄດ້ທຸກຄົນເດ້. ເອົາ ມັນມີຄົນຢູ່ ເຂົາເຈົ້າກໍປູແປ້ນຮຽບຮ້ອຍເດ້. ມັນມີເພື່ອຢູ່ ສະຫງັດຕິ່ງຢູ່ເດ້ ບ້ານເຮືອນທາງນີ້ມັນກໍຈະຮົກໆແດ່ໜ້ອຍໜຶ່ງນະ. ເຈົ້າຂອງໄປຫາຢູ່ຫາກິນ ໄປຫາເງິນຫາຄຳ ເອົາຊີວິດລອດໄປໃນແຕ່ລະຍຸກແຕ່ລະເດືອນທຸກຄົນນະ. ກໍເລີຍເຫຼືອໄວ້ແຕ່ໄມ້ປຸກສ້າງ ປີເລີໄດ້ເງິນໄດ້ຄຳແລ້ວກໍມາປຸກເຮືອນໃໝ່ອີກ. ຄັກໄປອີກແນວໜຶ່ງເນາະ. ແນວຢູ່ແນວກິນບໍ່ແພ້ນະ. ມະເຂືອນີ້ ມະເຂືອຄືນອັນນີ້ ເຈົ້າຫວ່ານໝາກມັນ ຫິວ ມີອັນກິນແລ້ວກໍເກັບກິນ. ນົກກົດຮ້ອງປືດໆລະ ຕາເວັນຄ່ອຍຄ່ຳລົງແລງລະພີ່ນ້ອງ. ອັນນີ້ຄືຄອກໄກ່ເຂົາເຈົ້າ ຄັກໄດ໋ ເຂົາເຈົ້າເຮັດຄອກໄກ່ເດ້ ມີບ່ອນປິດເປີດຂ້າງໃນເດ້. ອັນນີ້ຈະເປັນໃບຕອງຄໍແຫຼະ ມຸງໄວ້ ມີເຮືອມັນຟະ ຍາມຝົນພະ ຍາມຝົນຟີດເນາະ ຍາມເປະ. ອັນນີ້ກໍເປັນເລົ້າເຂົ້າ ເລົ້າເຂົ້ານາເຂົາເຈົ້າເດ້ນີ້ ກໍຫຼັງໃຫຍ່ເຕີບ ກໍປະມານ 30-40 ກະສອບ ເຕັມນີ້ກໍປະມານ 50 ກະສອບມັ້ງ. ກໍກຸ້ມຢູ່ກຸ້ມກິນນີ້ແຫຼະ ສ່ຳນີ້ລະ. ເອົາ ພີ່ນ້ອງເອີຍ.